ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 54 ປີ ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ປັດຈຸບັນນີ້ຫຼາຍໆພາກສ່ວນກໍໄດ້ມີການປາຖະກະຖາຫວນຄືນມູນເຊື້ອສອງວັນປະຫວັດສາດຢ່າງມີຂະບວນ, ຢ່າງເປັນຂະບວນການທີ່ຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ. ເຊີນທ່ານຕິດຕາມຮັບຊົມ. ໃນວັນທີ 17 ມີນາ 2015 ກອງບັນຊາການປ້ອງກັນສູນກາງໄດ້ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 54 ປີຂຶ້ນ. ໃຫ້ກຽດປາຖະກະຖາໂດຍທ່ານພັນເອກ ຄຳເຄື່ອງ ບຸນວິໄລ ຮອງຫົວໜ້າກອງບັນຊາການປ້ອງກັນສູນກາງ, ມີຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານລັກແລບອ້ອມຂ້າງກອງບັນຊາການດັ່ງກ່າວເຂົ້າຮ່ວມຮັບຟັງ. ການປາຖະກະຖາຄັ້ງນີ້ ທ່ານໄດ້ຍົກໃຫ້ເຫັນການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະ 60 ປີ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 54 ປີ ທີ່ພັກໄດ້ຊີ້ນຳນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າລຸກຂຶ້ນຕໍ່ສູ້ຕ້ານກັບພວກຈັກກະພັດລ່າເມືອງຂຶ້ນແບບໃໝ່ ແລະ ລູກແຫຼ່ງຕີນມືຂອງພວກເຂົາ ຈົນໄດ້ຮັບໄຊຊະນະເປັນກ້າວໆ ແລະ ໃນທີ່ສຸດມາຮອດວັນທີ 2 ທັນວາ 1975 ກໍໄດ້ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ນັບຈາກມື້ນັ້ນມາຮອດມື້ນີ້ກໍເປັນເວລາເກືອບ 40 ປີ ແຫ່ງຜົນສຳເລັດຂອງການປະຕິວັດລາວ ໃນການປົກປັກຮັກສາ ແລະ ສ້າງສາພັດທະນາຜືນແຜ່ນດິນອັນແສນຮັກຂອງພວກເຮົາ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ການຫວນຄືນມູນເຊື້ອວັນສຳຄັນຂອງພັກຂອງຊາດຄັ້ງນີ້ ກໍເພື່ອເປັນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ປະຊາຊົນລາວບັນດາເຜົ່າ ໃຫ້ຮັບຮູ້ ແລະ ເຂົ້າໃຈເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ ກ່ຽວກັບປະຫວັດສາດ ແລະ ມູນເຊື້ອແຫ່ງການນຳພາໃນໄລຍະຕໍ່ສູ້ກູ້ຊາດ, ໄລຍະປົກປັກຮັກສາ ແລະ ພັດທະນາປະເທດຊາດໃນຊຸມປີທີ່ຜ່ານມາ ແລະ ຂະຫຍາຍມູນເຊື້ອຂອງຊາດ, ມູນເຊື້ອແຫ່ງຄວາມສາມັກຄີປອງດອງ, ມູນເຊື້ອການຕໍ່ສູ້ອັນເດັດດ່ຽວບໍ່ຍອມຈຳນົນ, ມູນເຊື້ອແຫ່ງການສູ້ຮົບຢ່າງພີລະອາດຫານຂອງປວງຊົນລາວທັງຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ນັບມື້ນັບໜັກແໜ້ນເຂັ້ມແຂງ ເພື່ອເພີ່ມທະວີຂະຫຍາຍມູນເຊື້ອການຊີ້ນຳນຳພາຂອງພັກ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມເວົ້າສະເພາະໃນພາລະກິດປ່ຽນແປງໃໝ່ ໃຫ້ມີໝາກຜົນຫຼາຍກວ່າເກົ່າ ແລະ ເພີ່ມທະວີຄວາມຮັບຜິດຊອບ ແລະ ເປັນເຈົ້າການຖັນແຖວຂອງພະນັກງານ, ສະມາຊິກພັກ ແລະ ປະຊາຊົນລາວບັນດາເຜົ່າ ເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ແຜນການພັດທະນາເສດຖະກິດສັງຄົມ 5 ປີຄັ້ງທີ 7 ຂອງລັດ ໃນໄລຍະທ້າຍມະຕິ 3 ຂອງກົມການເມືອງສູນກາງພັກ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ ທີ່ຈະມາເຖິງໃນມໍ່ໆນີ້. ພ້ອມກັນນັ້ນກໍໄດ້ມອບໃບຍ້ອງຍໍກົມກອງເຂັ້ມແຂງໜ່ວຍພັກຮູ້ນຳພາຮອບດ້ານປະຈຳປີ 2014 ຕື່ມອີກ. ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວໃນປີນີ້ ຈະໝູນວຽນມາບັນຈົບຄົບຮອບອີກ 60 ປີ. ໃນຕະຫຼອດ 60 ປີນີ້ ຂ້າພະເຈົ້າກໍເຫັນໄດ້ວ່າ ພັກເຮົາໄດ້ນຳພາປະຊາຊົນລາວຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ ສຸດທີ່ພີລະອາດຫານ ຍາດໄດ້ເອກະລາດ, ອຳນາດອະທິປະໄຕມາໃຫ້ແກ່ປະເທດຊາດຂອງພວກເຮົາ. ແລະ ຂ້າພະເຈົ້າກໍຢືນຢັນວ່າ ບໍ່ເຄີຍມີພັກໃດທີ່ຈະນຳພາປວງຊົນລາວຍາດໄດ້ເອກະລາດຄືດັ່ງພັກປະຊາຊົນປະຕິວັດລາວຂອງພວກເຮົານີ້. ແລະ ໃນໂອກາດນີ້ ບໍ່ດົນນີ້ພວກເຮົາກໍຈະໄດ້ພ້ອມກັນສະເຫຼີມສະຫຼອງ ຫຼືວ່າຫວນຄືນມູນເຊື້ອຂອງກຳລັງປ້ອງກັນຄວາມສະຫງົບພວກເຮົາ ຈະໝູນວຽນມາຄົບຮອບອີກ ໃນປີນີ້ຈະຄົບຮອບເປັນ 54 ປີພໍດີ. ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນ ໃຫ້ການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ ແລະ ອວຍໄຊໃຫ້ພອນ ໃຫ້ການນຳກຳລັງປ້ອງກັນຄວາມສະຫງົບ ກໍຄືພະນັກງານກຳລັງປ້ອງກັນຄວາມສະຫງົບທຸກທົ່ວໜ້າ ຈົ່ງໄດ້ບຸກບືນເອົາໃຈໃສ່ເຮັດສຳເລັດໜ້າທີ່ຕາມພັກ ແລະ ລັດໄດ້ມອບໝາຍໃຫ້. ຂໍຂອບໃຈ. ແລະ ໃນວັນດຽວກັນນີ້, ສະຖາບັນວິທະຍາສາດສັງຄົມແຫ່ງຊາດກໍໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 54 ປີຂຶ້ນ, ໂດຍໃຫ້ກຽດປາຖະກະຖາຂອງທ່ານ ເພັງສະຫວັນ ວັງຈັນດີ ຮອງຫົວໜ້າສະຖາບັນຄົ້ນຄວ້າປະຫວັດສາດ. ໃຫ້ກຽດເຂົ້າຮ່ວມມີທ່ານ ດຣ. ເຟືອງສີ ເລົ່າຝູງ ຫົວໜ້າສະຖາບັນຄົ້ນຄວ້າການເມືອງວິທະຍາ, ມີບັນດາຄະນະສະຖາບັນ ແລະ ພະນັກງານລັດຖະກອນພາຍໃນສະຖາບັນດັ່ງກ່າວເຂົ້າຮ່ວມ.